ແຊບບໍ່ນີ້? ຄົນລະໄມ້ເຮົາ ພໍດີແລ້ວ. ເອົາ ເຈົ້າໄມ້ໜຶ່ງ ພໍດີສາມໄມ້ ກິນນຳກັນ. ແມວມັນກໍກິນອັນນີ້ ນີ້ຈາມເອັນ ແຕ່ວ່າ ໂອ້ ມັນເຢັນແລ້ວເປັນໄຂ້ເນາະ. ພີ່ນ້ອງ ອັນນີ້ກໍແຊບຄືກັນ ອັນນີ້ກໍ ນີ້ວ່າເຈົ້າໄວ້ກິນກໍໄດ້ນີ້. ນີ້ເປັນເຂົ້າເຈົ້າ. ໂອເຄ ໂອເຄ ມາເດີພີ່ນ້ອງເດີ ກິນເຂົ້າເປັນໝູ່ນ້ອງໆເຂົາ. ໝູ່ຄົນລະໄມ້ ອຶ້ມລະ. ບັນຍາກາດພໍດີ ພໍດີຄຶກຄື້ນແດ່. ມັນທົນຢູ່ບໍ່ນີ້? ທົນໄດ້ບໍ່ເລີຍ ບໍ່ໄດ້ໄປສາກສາມມື້ເລີຍ. ແມ່ນເບິ່ງເອົາ ຢ້ານເປັນບ່າວເຖົ້າຂ້າງບ້ານ ບ່າວລຸ້ນດຽວກັນ ເຂົາກໍແຕ່ງງານໝົດແລ້ວ ເຂົາມີລູກເຕົ້າ ແຕ່ເຈົ້າສາວເຂົາບໍ່ເຫັນແວວ. ບໍ່ໄດ້ອຸ່ນເຂົ້າບໍ່? ໂດຍ ຊິເຂົ້າໜຶ່ງມື້ເວັນນີ້. ຢ່າລະ ຢ່າລະ ບໍ່ເປັນຫຍັງ ກິນເຂົ້າເຢັນຫັ້ນແຫຼະ. ມາພີ່ນ້ອງມາ ທັກທາຍສະບາຍດີກັນອີກເທື່ອໜຶ່ງ. ບ່າວລີກໍຍັງຢູ່ບ້ານນ້ອງສາຍຟ້າບຸນທະວີເຮົານີ້ແຫຼະ ພາກັນມາເອົາເຂົ້າ ຊື້ກັບເຂົ້າ ບ່າວລີກະ ນີ້ແຫຼະພີ່ນ້ອງ ມາສູ່ນ້ອງໆເພິ່ນກິນກ່ອນ. ມາ ເອົາໄວ້ກ່ອນ ໃຈ ຂອບໃຈ ຖືປະໄວ້ກ່ອນ. ແນວມັນຢາກເດ້ເນາະ. ເກືອ ບໍ່ ຊິກິນອັນນີ້ແຫຼະນີ້ ກັບອາຫານແມວໄດ້ຊະລູກ. ເອົາອາຫານແມວ ເອົາອາຫານແມວ ເກືອມັນລະບໍ່? ໃສ່ຖ້ວຍນີ້ ຫຼືວ່າເອົາຈ້າມໃຫ້ມັນໄມ້ໜຶ່ງມັນກິນບໍ່? ບໍ່ລະເລີຍ ລອງເບິ່ງດູ ມັນຊິກິນຢູ່ບໍ່? ລາ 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 ເອົາໃຫ້ມັນເລີຍ ເອົາໃຫ້ມັນກິນເບິ່ງດູ ມັນຢາກ ເອົາໄປບີໃຫ້ມັນ ບີໃຫ້ມັນດູ ຫາພີ່ ມາບີ ພີ່ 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 ກາຍພີ່ ອັນນັ້ນ ໝ່ອງນັ້ນ ໝ່ອງເຮົາກິນນະ ລອງເບິ່ງ ກິນເສີຍເນາະ ກິນແຕ່ມັນຫຍາບມາເດ້ ມັນຊິກັດໄດ້ສ່ຳໃດ ຊີ້ນນີ້ ເດ້ ດົນລະຊົ່ວໂມງພຸ້ນແຫຼະ. ປີ້ງໝູຕິອັນນີ້ ແມ່ນປີ້ງໝູ ຫຼືວ່າໝູປີ້ງ ອັນດຽວກັນ ປີ້ງໝູ ໝູປີ້ງ. ໂອເຄ ມາພີ່ນ້ອງມາ ຊິມານັ່ງກິນເຂົ້ານຳນ້ອງໆເພິ່ນກ່ອນ ກ່ອນຊິກັບບ້ານ ບ່າວລີກໍໄດ້. ເຈົ້າ ອັນນີ້ ອັນນັ້ນເຂົ້າເຈົ້າ ເຈົ້າຫາແນວມາໃສ່ ມີບໍ່ຖ້ວຍນະ? ເອົາຖ້ວຍມາ ນັ່ງ ມາກິນເຂົ້າ ມາພີ່ນ້ອງມາ ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີ ຢູ່ດີມີແຮງ. ຖ້ວຍບ່ວງເພິ່ນກະມັນໜ້ອຍ ນ້ອງໆເພິ່ນກະໄດ້ ແຕ່ວ່າເວລາວ່າງກະຄືອ້າຍເວົ້າແລ້ວ ພາກັນລ້າງ ມື້ອື່ນມັນຈັ່ງຊິລ້າງ. ນີ້ກິນນີ້ແຊບບໍ່ນີ້? ຄົນລະໄມ້ເຮົາ ພໍດີແລ້ວ. ເອົາ ເຈົ້າໄມ້ໜຶ່ງ ພໍດີສາມໄມ້ ກິນນຳກັນ. ແມວມັນກໍກິນອັນນີ້ ນີ້ຈາມເອັນ ແຕ່ວ່າ ໂອ້ ມັນເຢັນແລ້ວເປັນໄຂ້ເນາະ. ພີ່ນ້ອງ ອັນນີ້ກໍແຊບຄືກັນ ອັນນີ້ກໍ ນີ້ວ່າເຈົ້າໄວ້ກິນກໍໄດ້ນີ້. ນີ້ເປັນເຂົ້າເຈົ້າ ບ່າວລີຊື້ມາ. ນີ້ເຂົ້າອ້າຍຊື້ອັນນີ້ ເຂົ້າເຈົ້າເຂົ້າເຢັນບໍ່? ໂດຍ ມາກິນນຳກັນກໍໄດ້ ເອົາໃສ່ຜ້າ ບໍ່ດູນຊົດເຂົ້ານະ. ໂອເຄ ໂອເຄ ມາເດີພີ່ນ້ອງເດີ ກິນເຂົ້າເປັນໝູ່ນ້ອງໆເຂົາ. ໝູ່ຄົນລະໄມ້ ອຶ້ມລະ. ແຊບບໍ່? ໂດຍ ເຈົ້າເອີຍ ອຸ້ຍ ໝາຕົກໃຈເດ້ ກິນບໍ່ຄ່ອຍໄວ. ແມວ ຈາມເອັນ. ດຽວ ເພິ່ນມີຫ່ວງອີກແລ້ວແມວ. ສາມໄມ້ຄືກັນເລີຍ. ກິນເບິ່ງ. ແມວ ເດ້ ມັນກໍກິນໄດ້ຢູ່. ໄດ້. ນີ້ເຂົ້າ ເອົາເຄື່ອງນັ້ນ. ມີມຸ້ງ ມີຟືນຫຍັງ ມີໃນມີບໍ່? ມີ. ໃນກໍມີ ຢູ່ນອກກໍມີ. ເຈົ້ານອນຢູ່ນີ້ຊິເຢັນກວ່າອ້າຍເບິ່ງນີ້ບໍ່? ໂດຍ ນອນຢູ່ນອກນີ້ ນອນຜູ້ດຽວບໍ່ກ້ານອນບໍ່? ໂດຍ ນອນກັບອ້າຍນອນຢູ່. ໂດຍ ມັນກະນອນນອກເອີ ມື້ນີ້ ມັນກະເຢັນດີ ແຕ່ວ່າມັນກະອັນຕະລາຍນະ ບໍ່ໄດ້ ຄັນວ່າບໍ່ຢ້ານ ງູນີ້ແທ້ລອຍມາ. ມັນຢູ່ຄັບ. ໂອ້ ກິນເກັ່ງແທ້ນີ້. ຫາ ນ້ຳເພິ່ນບົດເດີ. ມັນແຂງ. ກິນ ກິນ ກິນ. ຄືເລັວແທ້ວະ. ມັນກິນຕົວຊີ້ ປ້ານີ້ບໍ່ຫຍັບເລີຍວະ. ຫື? ອັນກະໜັກເກີນ. ແມ່ນແລ້ວ. ເອີ ຫວານ. ແມ່ນບໍ່ໄດ້ ບໍ່ກິນ. ມາ ມາ ມາ. ກິນມັນ. ກິນບໍ່? ປາຄົນເຫັນແຂ້ວຈະຢາກຫັກ. ເອີຍ ໝໍນີ້ ຕິດໃຈຂອງແຊບເດ້ເພິ່ນ. ປາທູໜ້າອ້າຍຊື້ມາໃຫ້ ກິນແຊບເດີ. ເອົາເພາະເມັດເຂົ້າເມັດ ເປັນເມັດອາຫານເມັດບໍ່ຄ່ອຍກິນ. ຫິວກັນແບບນັ້ນເນາະ. ໂອ້ ເຮີ້ຍ ກໍມັນຂໍຊື່ ຕິໂຕ. ຈາມເອັນ ໄມ້ຈັກພັນບໍ່ລີ? ຈັ່ງວ່າເບິດນີ້ມັນ 70 ປາຍພັນ ອາ ຊື້ມາລວມກັນເດ້. ໂດຍ ມັນຖືກມາເລີຍ. ມາ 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 ກິນເກັ່ງເພິ່ນນີ້ ແລ້ວກໍເລືອກອາຫານພ້ອມ. ເດວລີຈ້າ. ກິນ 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 ເລີ່ມອີ່ມເລີ່ມແໜ້ນແລ້ວ. ມາ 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 ກິນຫຼາຍເນາະ. ຕຸ້ຍແຮງເລີຍ. ອາຫານເຈົ້າເດ້ ກິນເບິດໄມ້ຫຍັງນີ້ ແມ່ນນີ້ບໍ່ອາຫານເພິ່ນນະ? ໂດຍ. ອາຫານໝານະ. ອາຫານໝາບໍ່? ກໍໄດ້. ມັນກິນບໍ່? ແມວກິນໄດ້ບໍ່? ເອົາມາ ກິນມາດູ. ໝາເພິ່ນບໍ່ກິນ. ໝາບໍ່ກິນບໍ່ອາຫານ? ໂດຍ. ມັນດົມຊື່ໆ. ບໍ່ກິນເລື່ອງສອງນີ້ ເຕັມຖ້ວຍຈົນເບິດ. ບໍ່. ແມ່ນຫຍັງ? ກີ້ມັນກໍບໍ່ກິນຫວາ? ຕົວແລ້ວມັນບໍ່ມັກຂອງແຊບບໍ່? ຕ້ອງໃຫ້ໝາມັນກິນ. ຂໍອະນຸຍາດເດີພີ່ນ້ອງເດີ ຢູ່ເປັນກິນເປັນລູກທຸ່ງລູກທຸ່ງ ກິນກັບໝາກັບແມວນີ້ແຫຼະ. ກິນໄດ ເຂົ້ານ້ຳຊ້ຳປາກໍໄດ້. ນ້ຳທີ່ເຈົ້າຊື້ເອົາບໍ່? ໂດຍ. ນ້ຳຊື້ເອົາ. ເຊ ຕ່ຳແທ້ວະ. ເບິ່ງລຳໂພງນະ ເປີດໄດ້ບໍ່? ໄດ້. ພຸ້ນແຫຼະ ມີຕົກໃຈເດ້. ໂອ້ Bluetooth mode. ໄດ້. ຕະກີ້ເປັນລອກທາງນີ້ບໍ່? ໂດຍ. ບໍ່ສາກບໍ່ເຫັນວ່າໃດ. ເອີ ນ້ອງໆເພິ່ນວ່າຢ່າຟ້າວເມືອວ່າຊັ້ນ ຢູ່ຫຼິ້ນນຳກັນກ່ອນວ່າຊັ້ນ. ເບິ່ງ ອັນທີ່ເຊື່ອມນີ້ ນີ້ບ່ອນເຮົາໄປແກະນີ້ ບໍ່ເຫັນບ່ອນສາກ ສີດຳຍັງບໍ່ໄດ້ເອົາໄປສາກ. ເວລາຕິດຕໍ່ຫານ້ອງໆເພິ່ນ ອອກໄດ້ແມ່ນຕິ ເຮົາອອກກະ. ໂອເຄ. ໂອ້ຍ ເຮົາໃຫ້ເພິ່ນເຈົ້າ ແລ້ວເຈົ້າມາຈັ່ງໂທຫາໄດ້. ໂອເຄ ຈະເອົາເບີໄວ້ພ້ອມ ຈັ່ງງ່າຍ. ເນັດຊ້າແທ້ນີ້ແກ ເຊື່ອມສາຍຟ້າບໍ່ນີ້? ໂດຍ. ຕົວນີ້ກໍໄດ້ ຕົວເກົ່າອ້າຍກໍໃຊ້ຢູ່ ແຕ່ວ່າຕົວນີ້ກໍໄດ້. ເອົາໃຫ້ເຮົາແດ່. ເອົາເຂົ້າກໍໄດ້. ເອົາໃຫ້ແດ່. ໃຊ້ມັນຊິໄປ. ເອີ ມາແລ້ວນີ້ ບຸນທະວີ. ໂອເຄ ເຫັນລະ. ຕົວນີ້ແຫຼະແມ່ນ. ສາຍຟ້າບາດນີ້ ເຫັນ. ໂອ້ໂຫ ຕອນນີ້ມັນໄດ້ຖ່າຍໃຫ້ນີ້ ບໍ່ ຊິລິກ. ໃຊ່ວ່າເຮົາກໍເຫັນຫວາ ວ່າເຮົາບໍ່ເຫັນຫວາ. ມີເງິນຢູ່ບໍ່ລະນີ້? ມີເງິນຢູ່ ເຕີມ 10,000 ກີບ. ເຕີມ 10,000 ກີບ. ເຕີມເປັນເດືອນ 50 ບໍ່ ຫຼັກ 9 ບໍ່ ປະມານຫຼັກ 7 55,000 ພຸ້ນ ແສນກໍມີ. ຮະ? ເຊັດ ເງິນເນັດບໍ່ມີຕິ? ຕືດ ຕືດ ມັນຄືບໍ່ຕືດໆ ຂອງອັນນັ້ນນະ. ໃຜໄດ້ເຕີມເງິນຈາກໂທລະສັບພຸ້ນໄດ້ເດ້. ເບີຫຼັກຫຍັງຂອງເຈົ້ານີ້? ຫຼັກ 9. ຫຼັກ 9 ໂອເຄ ໃຫ້ເບິ່ງເອົາກໍໄດ້. ຂອງເຮົາຫັ້ນຕິ. ບໍ່ມີເງິນ. ເຫັນບໍ່ ບໍລີ? ຈະສົ່ງຂໍ້ຄວາມມາໃຫ້ທ່ານ. ໃຊ່ເບີເຮົາບໍ່ເຫັນ. ກຳລັງມາ. ກຸ່ມໃຜວະ? ໃຈເຢັນ ໆ. ບັກຂະນ້ອຍ ໃຜວະເຂົາກຸ່ມ. ອີແມ່ອັນນີ້. ເອີ ຢ່າລະ ຢ່າລະ ໂອເຄ ດຽວຈັກໜ່ອຍ. ແຫຼະ ຄືດົນແຕ່ວ່າ. ນີ້ ນີ້ ຮະ ແປດ ຕົວແປດ ນີ້ບໍ່? ຢ່າພາບອກກໍຢ່າ. ມັນ ມຶງດຶງມຸງໜ້າເຂົານຳບໍ່ກົບ. 49 ເກົ້າຫຍັງວະກີ້ນີ້? ຮະ? ແລ້ວກໍຫັ້ນນາ ແລ້ວກໍ 49 ແລ້ວກໍ 56 ເນາະ. ແມ່ນ. ໂອເຄ. ວ່າເຮົາເອົາກ່ອນຊະ. ເກົ້າບໍ່ ບໍລີ? ຕຶດໆ ມີໂທລະສັບຕ້ອງມີປະໂຫຍດ. ຢ່າບອກນະ ບໍລີກໍບໍ່ມີເງິນອີກນະ. ໂທລນີ້. ເດ້ ນີ້ເດີ. ເບີບໍລີຊະວະນີ້. ແມ່ນ. ຮັບເລີຍ ຮັບເລີຍ. ຢ່າຮັບໄດ໋. ຮັບກໍຊິເປັນຫຍັງ ດຽວຊິເມັມໄວ້. ໃສ່ວ່າເບີສະພາບກີ້ນີ້ນະ. ນີ້ ເອີ ນີ້ ຢ່າເພິ່ງ ຢ່າເພິ່ງຈຸມັນ. ເບິ່ງ ເຈັດໃຫ້ເບິ່ງນີ້. ໂທຫາບໍລີ. ໂອ້ ຢ່າເດີ ຢ່າພາບ ຢ່າພາບ ຢ່າພາບ. ຫຍັບ ຫຍັບ. ເບີເຈົ້າເນາະ. ໂອເຄ ໂອເຄ ໄດ້ລະ ໄດ້ລະ ເລື່ອງ ເລື່ອງ. ໂອເຄ ປິດໄວ້. ໂດຍ. ງ່າຍ ໄດ້ເບີແລ້ວ ບໍ່ມີບັນຫາ. ເອົາຢູ່ກໍໄດ້ເຮົາ. ໂອເຄ ໂອເຄ ອັນນີ້ສາຍຟ້າ ເອີຍ ກໍຍັງຊື່ບຸນທະວີຢູ່ ໂວ້ຍ. ໃຊ່ບໍ່ເລີຍ? ເອີ ລຸງສອນບອກເຮົາພິມ ເຊັດ ຊື່ເຮົາແລ້ວອັນນີ້. ຊື່ເຮົາເປັນຂອງເພິ່ນອັນນີ້. ເອີ ໄດ້ຢູ່ແລ້ວ ຄົນລະບຸນ. ເອີ ທັກໄປຫາຜູ້ສາວມັນກໍຕາຍບຸນທະວີແລ້ວ ຊື່ບຸນທະວີນີ້. ຝາກເຂົາ ອັນນັ້ນເດ້ ຜູ້ສາວແຊັດມາບັດ ແຊັດມາໃສ່ເຮົາພີ້ວ່າ ບັດນີ້ຕາຍເຮົາ. ຜູ້ສາວວ່າຊິວ່າບຸນທະວີຫຍັງ ຄືຄົນລະໜ້າ ວ່າຊິວ່າອີກແລ້ວ. ສາຍຟ້າເອີຍ. ແຕ່ວ່າມື້ອື່ນກະ ມື້ອື່ນເຮົາບໍ່ໄດ້ໄປໃສຕິ ມື້ອື່ນເຮົາບໍ່ໄດ້ໄປໃສ. ຄັນໄປກະຢູ່ຜູ້ໜຶ່ງເດີ ຄັນໄປກະຢູ່ສາຍຟ້າຫັ້ນແຫຼະ ຢູ່ສາຍຟ້າ. ຢ້ານບໍ່ໄດ້ໄປຊິດອກມື້ອື່ນ. ມື້ຄືນນີ້ເຈົ້ານອນເຮືອນໝູ່ບໍ່? ໂດຍ. ນອນຢູ່ໃນບ້ານພຸ້ນບໍ່? ໂດຍ. ນອນເຮືອນບັກໜູສິງ. ນອນຢູ່ເຮືອນບັກຫຍັງເກາະ? ໜູສິງ. ບັກນໍລະສິງ. ໜູນາຫັ້ນແຫຼະ. ບັກໜູນາ ອັນມາມື້ນັ້ນບໍ່? ໂດຍ. ເພິ່ນກໍໄດ້ອັນນີ້ໄດ້ວ່າ ອັນນີ້ເຈົ້ານີ້. ເປັນຫຍັງ? ອັນ ເອີ ນາງແຈັກຜູ້ຂາຍຫຍັງ? ອັນນ່າ ເຂົ້າ ຊິຈ້າງເຂົາມື້ 50,000 ຂອງມາ ມື້ລະ 50,000. ເຂົາວ່າຊິມາຄົນມັດຄົນຊ່ອຍເຂົາວ່າ. ເອົ້າ ໂຕະເປີດ ບໍ່ເຫັນເສື້ອ. ເຂົາວ່າຊິໄປນອນເຮືອນ ອັນນີ້ຖຽງໝູ່ເຮົາໃນເທິງນີ້ກໍມີ. ເຂົາຊິນອນຖຽງເຂົາ ຖຽງ ບໍ່ ບໍ່ ດຽວ ຢ່າພ້າວ. ມັກຟັງເພງຫຍັງ? ຟັງແລ້ວ Bluetooth mode. ບຸນທະວີຜູ້ເພິ່ນມັກ. ເບິ່ງ ຊິເບິ່ງ ຈ້າງມື້ 50,000 ເພິ່ນມາບໍ່ຫຳ? ມາຫົກຄົນບໍ່ ເຈັດຄົນນີ້ແຫຼະ. ຫົກຄົນກໍ 300,000 ມັນກໍ ແຕ່ວ່າຊິກ່ຽວໄດ້ຊ່ຳໃດເດ? ເອີ້ນວ່າມີຜູ້ໜຶ່ງນະບໍ່ໄດ້ຈ້າງດອກ ຜູ້ໜຶ່ງນະ ເຮົາໄປຊ່ອຍເພິ່ນນະບໍ່ໄດ້ຈ້າງ. ເອີ ເຮັດແລກກັນ ກໍປະມານ 250,000 ເນາະ. ໂດຍ. 250,000 ກໍມື້ໜຶ່ງໄດ້ຢູ່ບໍ່ໄຮ່ໜຶ່ງນີ້? ໄດ້ບໍ່ດີ ເຂົາຜູ້ໜຶ່ງ ໝູ່ເຮົານະ ຖ້າເຂົາບໍ່ໄດ້ຫຍອກກັນໄດ້ ເຂົາເຮັດວຽກໄດ້ ເຮົາເຫັນເລີຍ. ມີແຕ່ຜູ້ດຽວ ຕົວເຮົາຊ່ອຍແຫຼະ ຜູ້ເສື້ອສີຂຽວ ຕົວບັກໜູນານະ ມັນບໍ່ຢາກເຮັດບັກນະ ເຂົ້າສູງລະແລ່ນໜີໂລດ. ແຕ່ກໍແຕ່ເຂົ້າລົ້ມ ກ່ຽວແຕ່ບ່ອນດຽວນັ້ນເລີຍ. ໂອເຄ ໂອເຄ ກໍພໍຈ້າງຢູ່ ຈ້າງທົ່ວໄປ ມັນມື້ລະແສນປາຍພຸ້ນແຫຼະ. ແຕ່ວ່ານີ້ໝູ່ຄູ່ກັນເອງເດ້ ມື້ລະ 10,000 ກີບພໍ. ເຂົາຢາກໄດ້ບຸນໄປຫຼິ້ນບຸນຊ່ວງເຮືອບໍ່? ຢາກເງິນໄປຫຼິ້ນບຸນຊ່ວງເຮືອບໍ່? ແມ່ນ. ໃຫ້ເຂົາມື້ລະ 10,000 ກີບພໍ. ຊິເມືອກໍໄດ້. ກ່ຽວວ່າ ກ່ຽວເຂົາຈະເພິ່ນບໍ່? 50 ກໍພໍໄປພໍມາ ພໍຈ້າງຢູ່. ໂດຍ. ຖາມຮຽບຮ້ອຍແລ້ວ 50 ຕັ້ງແກ່ ເອົາວ່າ 50 ຊິເຮັດບໍ່ກ່ຽວເຂົ້າ ເພິ່ນວ່າເຮັດກໍເຮັດ ເພິ່ນວ່າບໍ່ມີເງິນໄປຊ່ວງເຮືອນີ້ນະ. ມື້ວັນທີ 22 ບໍ່? ໂດຍ. ໃກ້ແລ້ວເດ້ນີ້ເນາະ. ໃນ 9 ມື້ໜຶ່ງ. ໃຫ້ບໍລີໄປນຳ. ມີເງິນລ້ຽງອ້າຍຢູ່ບໍ່? ເຮົາບໍ່ມີເຮົາ. ມື້ອື່ນເຮົາໄປກ່ຽວເຂົ້ານຳນ້າບ່າວພຸ້ນເທື່ອ ບ່າວວົງນະ. ຍາມເຮົາໄປກ່ຽວເຂົ້ານຳລາວພຸ້ນແຫຼະ. ໄປກໍໃຫ້ສາຍຟ້າຢູ່. ໂດຍ ໄປກ່ຽວເຂົ້າຮັບຈ້າງບໍ່? ລາວວ່າຊິຈ້າງຊະບໍ່? ແຕ່ວ່າມີເວລາກໍຖາມໄຟໄວ້ເດີ. ໂດຍ ຖາມໄຟ ຂໍໄຟນຳເພິ່ນໄວ້. ເອົາ ເຮົາປິດເຄື່ອງເລີຍ. ເອົາ ເປີດ ເປີດເພງກ່ອນ. ເປີດເພງ. ລາວຊິເປີດເພງ ເພງຫຍັງ? ເພງອ້າຍເປີດບໍ່ໄດ້ ເພງແບບວ່າມັນອັນນັ້ນນະ ມັນຕິດລິຂະສິດນ້ອງອ້າຍ. ຄືດັງແທ້ວະ. ເຮີ້ຍ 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 ເຮີ້ຍ. ສອງອັນເພງດັງ. ໃຜວ່າອັນໜຶ່ງເປີດເຄື່ອງໜຶ່ງຕິ? ຢູ່ທົ່ງນາພີ່ນ້ອງເອີຍ ບັນຍາກາດພໍດີຄຶກຄື້ນແດ່. ມັນທົນຢູ່ບໍ່ນີ້? ທົນໄດ້ບໍ່ເລີຍ ບໍ່ໄດ້ໄປສາກ 3 ມື້ເລີຍ. ແມ່ນເບິ່ງເອົາ ຢ້ານເປັນບ່າວເຖົ້າຂ້າງບ້ານ ບ່າວລຸ້ນດຽວກັນ ເຂົາກໍແຕ່ງງານໝົດແລ້ວ ເຂົາມີລູກເຕົ້າ ແຕ່ເຈົ້າສາວເຂົາບໍ່ເຫັນແວວ ຢາກຮູ້ວ່າເຈົ້າເກີດແລ້ວ ຫຼືຍັງ. ເລີ່ມມຶນຕີນແລ້ວ. ເບິ່ງຫາແກ້ວ ເຊື່ອມໄດ້ຢູ່ແມ່ນບໍ່? ໄດ້ໝົດ. ສາວໃດເຂົາກໍມອງຜ່ານ ມຶນຕີນນີ້. ໄປຫາຂ້າກໍປ່ຽນແປງ. ວັນນີ້ຊື້ມາຕົວໃຫຍ່ພຸ້ນ. ເດີ ວາລີ ເບິ່ງ ຢ່າເອົາລົງເດີ ວາລີ. ພີ້ ຢຽບລົງເລີຍ. ຮະ? ໄດ້ຢຽບເອົາເລີຍ. ສົ່ງບໍ່? ໂດຍ. ມັນໃຫຍ່ພຸ້ນ. ຢຽບເລີຍພຸ້ນ. ອັນນີ້ແມ່ນ ປີໜ້າຍັງນຸ່ງໄດ້ອີກນະ. ໂຕມັນນ້ອຍກວ່ານີ້ ຊ່ຳຄົງ ຊ່ຳກັບໂຕ ໂອ້ຍ ເປັນບໍ່ເດີ. ປີໜ້າກໍຍັງນຸ່ງໄດ້ຄືເກົ່າ. ໃຜຊິໄປຕັດມັນ? ໂຕຮອດມີລະ 2-3 ແສນ. ເອົາໄມ້ລິບເຂົ້າ. ບໍ່ລິບເນາະ. ຫ່າງກັນຈັກປີກ່ອນເຈົ້າສອງຄົນ? ເຮົາ 14 9. 5 ປີ. ແມ່ນບໍ່? ແມ່ນແຫຼະ ຫ່າງກັນ 5 ປີ 5 ປີນ້ອງຮ່ວມ. ອັນຜູ້ບັກຫຳນ້ອຍເຈົ້າຈັກປີ? 3 ກັບ ຜູ້ຫຼ້າ 3 ກັບ 5. 3 ກັບ 5 ປີ. ຜູ້ນີ້ 9 ແລະອີກ 5 ຫ່າງກັນອີກ 4 ປີ ແລະອີກ 3 ປີ ຫ່າງກັນອີກ 2 ປີ. ທັງເບິດນະແມ່ເຈົ້າມີລູກ ສີ່ຄົນ. ຫ້າຄົນທັງຜູ້ຜົວກ່ອນ. ຫົກ ຫ້າຄົນພຸ້ນຕິ ແມ່ນບໍ່? ຫ້າຄົນ ແມ່ນແຫຼະເນາະ. ແຕ່ວ່າກໍພໍ່ ໄອ້ເບັດນະເດ້. ແຕ່ວ່າພໍ່ນີ້ນະແມ່ນມີຢູ່ ສີ່ ມີຢູ່ສີ່ຄົນ. ໂດຍ ແຕ່ກີ້ກໍສອງຕິ ແຝດວ່າຕອນນະ ຕົວໜຶ່ງລາວເສຍລະ. ມີແຝດອີກບໍ່? ໂດຍ. ຜູ້ໃດອັນເປັນແຝດກັບຜູ້ໃດ? ຜູ້ພໍ່ເກົ່າ ພໍ່ໂຕ ພໍ່ຂອງອ້າຍ ແມ່ນບໍ່? ເຮົາກໍບໍ່ຮູ້ ຄືວ່າລາວເວົ້ານັ້ນ. ແຕ່ກ່ອນນະ ເບົາລີໄດ້ຍິນວ່າແມ່ເພິ່ນເລົ່າໃຫ້ຟັງແຕ່ກ່ອນວ່າ ນ້ອງເພິ່ນນີ້ຢູ່ກະຕູບຢູ່ລຸ່ມຢູ່ປ່າພຸ້ນ ພີ່ນ້ອງເອີຍ ຢູ່ໃນປ່າພຸ້ນ. ໃກ້ໆ ເຫິງບໍ່ຢູ່ຫັ້ນ? ປີໜຶ່ງ. ໂອ້ ແມ່ນຊະ ປີໜຶ່ງແມ່ນແຫຼະ. ຢູ່ນີ້ກໍປີໜຶ່ງ. ປີໜຶ່ງເດ້ ຢູ່ນີ້ກະ ໂອ້ ປີປາຍ 2 ປີແລ້ວຕິ ຢູ່ນີ້ບໍ? ຂຶ້ນມາຢູ່ພີ້ 2 ປີແລ້ວ. ເຈົ້າຢູ່ປ່າຫັ້ນປີໜຶ່ງ. ໂດຍ. ຕະກີ້ມັນຍັງນ້ອຍເດ້ ຜູ້ໃດຕະກີ້ບໍ່ນີ້ບໍ? ໂດຍ. ຜູ້ນີ້ຢູ່ໃສອັນນີ້ຕະກີ້? ຕະກີ້ເຮົາ 8 ປີຕະກີ້. ຕະກີ້ເຈົ້າ 8 ປີ. ໂດຍ. ເຈົ້າຢູ່ໃສຕະກີ້? ຢູ່ລຸ່ມພຸ້ນ. ກໍຢູ່ນຳກັນ? ເຮົາບໍ່ໄດ້ຢູ່ແລ້ວ. ເຈົ້າໄປໃສ? ຢູ່ວັດ. ໂອ້ ເຈົ້າບວດ. ໂດຍ. ຜູ້ນີ້ບວດ ບວດຈັກມື້ຈັກເດືອນ? 5 ເດືອນບໍ? ບວດ 5 ເດືອນ. ໂອ້ ເກັ່ງເຕີບ. ໄດ້ຫຍັງຈາກການບວດນີ້? ລືມເລີຍ. ບໍ່ ມັນກໍຕ້ອງມີວິຊາມາຢູ່ ອ້າຍເບິ່ງ. ເພິ່ນກໍຕ້ອງສອນໃຫ້ສວດມົນພາວະນາແມ່ນບໍ່? ໂດຍ. ມັນຕ້ອງມີຢູ່ແລ້ວ ສາທະຍາຍທຳ ນັ່ງສະມາທິພາວະນານີ້. ຜູ້ນີ້ຍັງບໍ່ເຄີຍບວດບໍ່? ບໍ່. ໃສ່ຈີວອນບໍ່ໄດ້ຄັກເດ້ນີ້ເນາະ ນີ້ເນາະ. ຈະຄືໝູ່ເຮົາເດ້ ວັດບໍ່ມີຍາຄູຢູ່ ພັດໄປບວດໄປ ວັດເຮົາບໍ່ມີຍາຄູຢູ່ຈັກຄົນ ສ່ວນເຮົາໄປບວດສອງຄົນໜຶ່ງ ໃຜຊິບໍ່ຢ້ານ? ອ້າວ ໄປປະເຊີນໂລດແລ້ວ ໄປເປັນພະອວດຜີໂລດແຫຼະ. ກໍຢ້ານແຫຼະເນາະ. ໂອ້ ດັງເລີຍເດ້ຫາເຈົ້າຫາ ໄປຢູ່ວັດລ້າງ. ກໍຢ້ານເອົາ. ເພິ່ນເສຍແຫຼະ ເຈົ້າຂອງວັດ. ເຈົ້າອາວາດເສຍ. ໂດຍ. ບຸນຊິບໍ່ຢ້ານ. ໝູ່ຊວນໄປບວດ. ໂດຍ. ຊວນວ່າໄປບວດໄປ. ໝູ່ຊິງເນາະ. ເຮົາບັກລ່ອນ. ເຮົາໝູ່ຊິງ. ອັນນີ້ແກະໂກນອີກໜ້ອຍໜຶ່ງກໍໄດ້ແລ້ວນີ້ ໂຮມຈີວອນເຂົ້າໄປນີ້ ໄດ້ເລີຍ. ໄດ້ເລີຍ. ໃຜຄືພໍ່? ຮະ? ໃຜຄືພໍ່? ພໍ່ຕົວໃດ? ຮະ? ພໍ່ຕົວໃດວະ? ພໍ່ອັນຜູ້ຍ່າງມາຫານະ ເອົາເງິນມາໃຫ້ນະ. ສ່ວນຫຼາຍເພິ່ນວ່າໃຜຄືພໍ່ສີ່ຄົນເຈົ້າ ພໍ່ແທ້ໆເຈົ້ານະ? ໂຕລາວຍ່າງມາ ລາວມາກັບນ້າ ນ້າ ຜູ້ໄປກ້ານນັ້ນ ຜູ້ ໂດຍ ພໍ່ແທ້ໆ ໃຜຄື ພໍ່ແທ້ໆບໍ ຢູ່ພັງໂຮພຸ້ນນະ. ລູກ ບໍ່ ລູກເຈົ້ານີ້ນະ ອ້າຍນ້ອງເຈົ້ານີ້ ໃຜຄືພໍ່ຊະດອກ? ພໍ່ຢູ່ໃນວັດມະຫາສົງ. ແມ່ນ ກໍນັ້ນແຫຼະ ໃຜຄື ສາຍຟ້າຄືພໍ່ບໍ່ ຫຼືເຈົ້າຄືພໍ່? ຈັກເດ ໂຕນີ້ແຫຼະແພງ ພໍ່ແພງຫຼາຍກວ່າ. ພໍ່ແພງນະຄືພໍ່ບໍ? ໂດຍ. ຕີກໍບໍ່ໄດ້ຕອນນະ ເຮັດໜ້າກໍມີແຕ່ມາໂທດເຮົາເລີຍຕອນນະ. ພໍ່ແພງຜູ້ນີ້ກວ່າໝູ່ບໍ? ໂດຍ ແພງຜູ້ນີ້ຫຼາຍກວ່າໝູ່. ໄປໃສກໍໄປນຳກັນ ຕິດກັນໄປເລີຍ. ເຮົາຊະບໍ່ປານໃດ ປານໃດເຮົາ ຄືບໍ່ໄປຢູ່ນຳພໍ່ນະ? ມີແຕ່ເຮົານຳແມ່. ລາວບໍ່ທັນເອົາເມຍບໍ່ດຽວນີ້? ລາວກໍຢູ່ຂອງລາວຫັ້ນແຫຼະບໍ? ໂດຍ ລາວກໍຢູ່ກັບແມ່ລາວ ກັບພໍ່ລາວ. ເຈົ້າຄືບໍ່ໄປຢູ່ນຳພໍ່ຊະ? ພໍ່ແພງເຈົ້າ. ໄປຢູ່ມື້ດຽວ. ເຄີຍໄປຢູ່ນຳພໍ່ແຫຼະ? ເຄີຍ ແຕ່ຈັກທິດວ່າສອງທິດ. ຈັກໂມງຫຼືວະ? ກຳລັງ 8 ໂມງ. ນີ້ໄຟຊິດັບວະ? ມັນຊິດັບໄດ້ໃດ ມັນຍັງຮຸ່ງຢູ່. ບ່າຍໂມງໜຶ່ງພຸ້ນເດີ ໄຟ. ໂອເຄ ພີ່ນ້ອງກໍມານັ່ງກິນເຂົ້ານຳນ້ອງໆ ກໍມານັ່ງຄຸຍ ນັ່ງອັນນີ້ນຳເພິ່ນນີ້ແຫຼະ ພີ່ນ້ອງ. ແລ້ວກໍຟັງເບິ່ງ ຄັນຊັ້ນກໍມື້ອື່ນອ້າຍອາດຈະໄດ້ເອົາຊ່າງມາບໍ ບໍ່ໝັ້ນໃຈວ່າເພິ່ນຊິມາໄດ້ບໍ່ຫັ້ນນະ. ໂດຍ. ຄັນແນວໃດອ້າຍຊິໂທບອກລ່ວງໜ້າກໍໄດ້ດອກ. ໂດຍ. ເດີ ຊິສົ່ງບອກເຟສ. ເຈົ້າຂຽນເປັນບໍ່? ຜູ້ນີ້ຂຽນເປັນບໍ່? ບໍ່. ອັດຂໍ້ຄວາມສຽງໄດ້ບໍ່? ໄດ້. ສັນຍານແຮງຢູ່ເດ. ສັນຍານແຮງ ອ້າຍຊິອັດຂໍ້ຄວາມສຽງມາກໍໄດ້ບໍ່ເລີຍ. ອ້າຍຊິບອກວ່າ ນັ້ນນີ້ເດີ ອ້າຍຊິໄປຫາບໍ່ ຫຍັງຈັ່ງຊີ້ນະ. ໂດຍ. ຊິໄດ້ບອກລ່ວງໜ້າ ຊິໄດ້ຮູ້. ຖ້າບໍ່ເຫັນຢູ່ເຮືອນກໍມີແຕ່ຢູ່ໝ່ອງຫາໂທລະສັບນັ້ນແຫຼະ ເຮືອນອັນນັ້ນແຫຼະ ບາລີ ເຮືອນຊະ ອັນທີ່ອ້າຍເວົ້ານີ້. ໂດຍ. ໝ່ອງວ່າຊິຕໍ່ໄຟນຳເພິ່ນນີ້. ໂດຍ. ຄືບໍ່ຕາມານະ ບາງເທື່ອບໍ່ເຫັນຢູ່ນີ້ກະເຮືອນໃໝ່ອັນນັ້ນແຫຼະ ທີ່ໄດ້ໄປນັ່ງເຝົ້າໂທລະສັບນະ ເບິດ. ມັນບໍ່ມີໝ່ອງສາກເນາະ ໄປບໍ່ໄກດອກ. ຄືບໍ່ຕາຕອນນະ ເຮົາໄປນອນສາກໂທລະສັບ ລາວບີບແກເຮົາກໍຍ່າງມາ. ບໍ່ຕາບໍ່ວຽກບໍ່ເຫັນເລີຍ. ເພິ່ນບໍ່ມາບໍ່ດຽວນີ້? ເພິ່ນບໍ່ໄດ້ຊິມາ ເພິ່ນກ່ຽວເຂົ້າ. ມັນກໍມີວຽກເພິ່ນ. ໄປເມືອປະເດີ ຈັ່ງໃດກໍເດີ. ໂດຍ. ເບິ່ງແຍງກັນຈົບດີເລີຍ. ຄ່ຳເລີຍ ຄ່ຳແລ້ວ ເຕີບໄດ້ນີ້ນະ ຮອດນີ້ມີໄດ້ 10 ໂມງ. ໂອ້ຍ ກະອີກ ຮອດບໍ່ຈັກ 5 ໂມງເຊົ້າ. ວ້າວ ຊິໄປຢູ່ຫຍັງຮອດພຸ້ນ ເນາະ. ຊົ່ວໂມງປາຍກໍຮອດແລ້ວບ້ານ. ທາງບໍ່ເປື້ອນບໍ່ ບໍ່ເລີຍ ເປື້ອນແຮງບໍ່? ເປື້ອນທາງເຂົ້າບ້ານ. ບໍ່ນີ້ມັນຂັບແຮງລົດໄວກວ່ານີ້ ບໍ່ ຂັບໄວບໍ່? ສາຍຈວດບໍ່ ໄວລຸ້ນນີ້ນະ ໄວລຸ້ນ. ຕອນນີ້ບ່າວລີ ໂອ້ຍ ຕົກໃຈ. Bluetooth mode. ຂາດແຕ່ຄ່າຊ່າງຄືເວົ້າຫັ້ນແຫຼະພີ່ນ້ອງ. ໂດຍ ເອື້ອຍນ້ອງບຸນທະວີກະ ຄັນມີຄ່າຊ່າງແລ້ວກະແມ່ນວ່າສະຕາດໄດ້ເລີຍ ມີແຕ່ຊິໃຫ້ເພິ່ນມາເບິ່ງ ແລ້ວກະຫາຈົດໄມ້ຈົດຕອກ ແລ້ວກະຊິສັ່ງໄມ້ມາໄວ້ ແລ້ວກະອາດຈະນັ້ນນະ ໃຫ້ເພິ່ນມາ ໄມ້ຕ້ອງບ່າວນິວຕັດເດ້ຊະ ບ່າວລີ. ເຂົາເວົ້າເຮັດບໍ່ໄດ້ບ່າວນິວ. ເຈົ້າຖາມບ່າວນິວແລ້ວຊະ? ໂດຍ. ລາວວ່າແນວໃດ? ລາວເວົ້າມັນບໍ່ ລາວເວົ້າບໍ່ໄດ້ດອກ ລາວວ່າ. ມັນເປັນຫຍັງ? ບໍ່ຮູ້ນຳລາວ. ມັນຊິເປັນຫຍັງ ມັນບໍ່ມີຈັກຜ່າລະຕິ ມັນ ຈັກບ່າວນິວ ວ່າຈັກບ່າວນິວ ຈັກໝູ ຈັກຊິແມ່ນຈັກບ່າວນິວຫຼືບໍ່ ອັນຈັກໝູຫຼືບໍ່ ຈັ່ງໃດ ອັນນີ້ກໍໄດ້ ບໍ່ໄດ້ຖາມລາວ. ເອີ ມາຕັດແອນຄົນດຽວ. ຕັດແມວຄົນດຽວ ເອົາລີນຳ. ຈ້າງຄົນຕັດນີ້ກໍໄດ້ຄືກັນ ນີ້ກໍໄມ້ໄດ້ຫຼາຍເສັ້ນເຕີບເດ້ນີ້. ໄດ້ມີຫົກ ບາງເທື່ອກໍເກົ້າ. ບັກໃຫຍ່ໆໜຶ່ງ. ໄມ້ບັກໃຫຍ່ ໄດ້ຫຼາຍເຕີບຢູ່. ກໍພາເຫັນໄມ້ເສັ້ນນັ້ນແຫຼະ. ເລື່ອຍເອົາໄປເຈົ້າ. ປ້າ ໄດ້ຈັກມື້ວ່າເຫັນແລ້ວ. ໄປ ຝາກນ້ອງໆເພິ່ນແດ່ ຢູ່ດີມີແຮງ ໄປກ່ອນພີ່ນ້ອງ ເດີນທາງກ່ອນ ບ່າວລີກໍມັນຊິຄ່ຳ ຊິມືດເນາະ ມັນຊິເດິກ. ສະບາຍດີບັດນີ້. ສະບາຍດີ. ໂອເຄ. ປ້າ ເດິກໄວແທ້ວະ. ໂອ້ຍ. ໂອ້ຍ ມື່ນຕີນກໍພໍແລ້ວ ເຮົາກໍໄດ້.